ຊ່ວຍແມ່ລົງຫຍ້າດູດູ. ໄປຫາລົກຫຍ້າໃສວະ? ລົກຫຍ້ານັ້ນພັກອີກລະວະ? ແມ່ ໜູກໍຮຽນຈົບດົນແລ້ວໃດ໋ ເຂົາຊິເປີດໂຮງຮຽນໃໝ່ແລ້ວ ໜູຢາກໄປຮຽນຕໍ່ນຳໝູ່. ເອີ ເບິ່ງກະລົມຫ້ອງເບິ່ງມື້ແລງພຸ້ນນະ ເຂົາໄປກະໄປ. ເຊວ ມານີ້ກ່ອນ ໃຫ້ມີເລື່ອງຊິລົມ. ຫຍັງ? ມາເອົາເຮັດຫຍັງ? ລົມເລື່ອງວ່າຊິໄປຮຽນຕໍ່ນີ້ລະ ຊິໄປນຳກັນບໍ່? ໂອ້ ເຮົາກໍຢາກໄປຢູ່ ແຕ່ພໍ່ເຮົາເພິ່ນບໍ່ສະບາຍ ເຮົາຊິລອງໄປຖາມພໍ່ກັບແມ່ກ່ອນ. ດຽວຕອນແລງເຮົາຊິໄປລົມນຳພໍ່ເຈົ້າເບິ່ງເນາະ. ເຈົ້າ ລອງໄປລົມນຳພໍ່ເຮົາເບິ່ງ. ແນວໃດກໍໄວ້ຕອນແລງເນາະ ວ່າຊິເຂົ້າໄປລົມນຳພໍ່. ເຈົ້າ. 5 hours later. ໂອ້ ສະບາຍດີແມ່. ສະບາຍດີ ສະບາຍດີ. ພວກລູກມາທາງໃດ ໄປທາງໃດ ມີວຽກຫຍັງນຳພໍ່ແມ່? ອ້າວ ກໍວ່າຊິມາລົມ ວ່າຊິໃຫ້ສອນເພັດໄປຮຽນນຳພວກລູກບໍ່ຊັ້ນ. ຮຽນສາຍອັນໃດ? ອໍ ຮຽນກ່ຽວກັບຄອມ. ຮຽນຢູ່ໃສເດີ? ຮຽນຢູ່ມະຫາໄລ BCT ນີ້ແຫຼະ. ຈັກປີ? ອໍ 3 ປີ. ຊັ້ນສູງຫວາ? ໂດຍ ແມ່ນ. ຄ່າເທີມນີ້ແພງບໍ່? ກໍ 3 ລ້ານປາຍ. ຢູ່ຫ້ອງພັກໃນຕິ? ໂດຍ. ຄ່າຫ້ອງພັກຕ່າງຫາກອີກ? ໂດຍ. ຄ່າຫ້ອງພັກເທົ່າໃດ? ລ້ານສອງ ປະມານນີ້ແຫຼະ. ກໍຖາມລູກເບິ່ງ ລູກມັກບໍ່ສາຍ IT ນີ້ ສາຍນີ້ ຖ້າມັກ ກໍຖາມແມ່ເບິ່ງ ມີເງິນສົ່ງລູກບໍ່? ເອີ ບໍ່ມີກໍໄດ້ຄົ້ນຄວ້າເບິ່ງແຫຼະ ດຽວລູກມັນຢາກໄປຮຽນເດ້. ອັນລູກຊິໄປຫວາ? ໄປ. ໄປກໍໄປ ໝູ່ຄູ່ກໍໄປຮຽນໝົດແລ້ວເດ້. ຖ້າລູກຢາກໄປກໍແມ່ຊອກເງິນໃຫ້ລູກເອົາ ກະກຽມເງິນຫັ້ນ. ໄປຮຽນມື້ໃດກໍໄດ້ຕິ? ໂດຍ. ເຂົາເລີ່ມຮຽນດົນແລ້ວຫວາ? ກໍຫາເລີ່ມຮຽນໄດ້ 2 ອາທິດຊື່ໆ. ລູກໄປກໍແມ່ຄົ້ນຄວ້າເງິນເອົາ ສົ່ງລູກໄປ. ມື້ນີ້ກໍຈຳເປັນແຫຼະ ໄດ້ຊອກຢືມແຫຼະ ພໍ່ມັນກໍເປັນອັນນີ້ແດ່. ພໍ່ກໍເປັນຊະນີ້ເດ້ ລົດຕຳເດ້. ອໍ ຕຳດົນແລ້ວຫວາ? ດົນແລ້ວ ກໍໄດ້ເດືອນປາຍແລ້ວ. ມີແຕ່ແມ່ຜູ້ດຽວຊອກເງິນໃຫ້ລູກ ຈັກຍາມໃດຍ່າງໃດນີ້. ຊັ້ນກໍພວກລູກສອງຄົນກໍຂໍລາກັບກ່ອນເນາະ. ມື້ອື່ນໃຫ້ສອນເພັດກຽມເຄື່ອງເດີ ພວກລູກຊິມາຮັບເດີ. ລາກ່ອນ ລາກ່ອນເດີພໍ່ ລາກ່ອນເດີແມ່. ຢູ່ດີມີແຮງເດີພໍ່. ເອີ ພວກລູກໄປກ່ອນ. 3 days later. ສອນເພັດ ກຽມເຄື່ອງແລ້ວລະບໍ່? ຕັ້ງໃຈຮຽນເດີລູກເດີ ຢ່າເລາະຢ່າຫຼິ້ນຫຼາຍ. ຕັ້ງໃຈຮຽນ. ຈົນໃຫຍ່ເປັນສາວ ຮຽນຈົບພຽງຊັ້ນ ມ.ປາຍ ທຶນການສຶກສາບໍ່ 3 days later. ສອນເພັດກິນເຂົ້າແລ້ວຫວາ? ກິນແລ້ວ. ສິງໂຕກິນເຂົ້າແລ້ວຫວາ? ກິນແລ້ວ. ພ້ອມກັນໄປໃສມາ? ແຕ່ຕັ້ງໃຈພາໝູ່ມາຫຼິ້ນນຳສອນເພັດແຫຼະ. ໂອ້. ອັນນີ້ຊື່ດຳ ນີ້ຊື່ໄຊ ອັນນີ້ສອນເພັດເດີ. ຍິນດີທີ່ໄດ້ຮູ້ຈັກເດີ. ໂດຍ. ໝາຍໝູ່ໂຕ ອັນວ່າໃຫ້ໄປເຮັດວຽກບ້ານນຳເຂົາ. ໂດຍ ຊັ້ນໄປກ່ອນເດີ. ໂດຍ. ສອນເພັດ ເຈົ້າມາແຕ່ບ້ານໃດ? ມາແຕ່ນະຄອນ. ມາແຕ່ບໍ່ແກ້ວ. ແມ່ນລະ ຊາຍນີ້ມາແຕ່ໃສ? ມາແຕ່ບໍ່ແກ້ວຄືກັນ. ໂອ້ ຢູ່ອັນບໍ່ແກ້ວຄືກັນ. ແມ່ນລະ ຊັ້ນເຮົາຂໍເບີໂຕໄວ້ ໄດ້. ເອົາໄວ້ຕິດຕໍ່ບົດຮຽນ. ກໍໄດ້ແລ້ວ. ຂອບໃຈເດີ. ເຮົາໄປຊື້ບັກກັນເລີຍ. ໄປຊື້. ເຮັດພາກບ່າຍບໍ່? ໂອ້ ແມ່ນຄັບ. ຊິໄປກັບກັນເດີ. ໜ້າຊິມາ. ໄປ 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 ໄປ. The next day. ເອົານັກຮຽນໃໝ່ມາຮຽນ. ນັກຮຽນໃໝ່ບໍ? ໂດຍ. ຊື່ຫຍັງ? ແນະນຳຕົວໃຫ້ໝູ່ແດ່. ສະບາຍດີໝູ່ເພື່ອນໝົດສູ່ຄົນ, ເຮົາຊື່ນາງທອງເພັດ ມາແຕ່ປາກນ້ຳບອງ ເມືອງເຂື່ອນ ແຂວງວຽງຈັນ. ອໍ ມາແຕ່ ໂດຍ. ໝູ່ເຈົ້າ? ໂດຍ. ອໍ ໝູ່ເຈົ້າ. ເທົ່າໃດແລ້ວນີ້? 7 ໂມງແລ້ວ. 4 ໂມງແລ້ວ. 4 ໂມງແລ້ວ. 5 hours later. ພັກຜ່ອນໄດ້ແລ້ວເນາະ. A few moments later. ໄປ ໄປ ບໍ່ມີວຽກ ອີເຊັງ ໄປແທ້ ອີເຊັງ ອັນນັ້ນ ເບບີ ເມືອຫາໂລດ. ເຮັດ ໂອ້ ແມ່ນຕາມມາ. ເອົານີ້ ໄປ ໄປແລ້ວຫວາ? ກໍໄປແລ້ວແຫຼະ. ເຮັດຫຍັງຢູ່? ຮຽນໜັງສືໄປ. ໂອ້ຍ ບໍ່ຟ້າວຮຽນນະ ໄປນຳກັນກ່ອນ. ໄປກໍໄປຊັ້ນ ຮຽນປຶ້ມກ່ອນ. hours later. ກອດແມ່ທຳອາຍ ກອດຜູ້ຊາຍແໜ້ນອິງຕິງ ບໍ່ເຄີຍແພງຄີງ ຂຶ້ນລົດກອດແອວຊ້ອນທ້າຍ ເຂົາຈັບເຂົາຄລຳ ໃຫ້ເຂົານຳແນວອົດບໍ່ໄດ້. 2000 years later. ຊາຍ ເຮົາມີເລື່ອງຊິບອກໂຕ. ມີເລື່ອງຫຍັງ ລອງເວົ້າມາເບິ່ງ. ເຮົາມີລູກກັບໂຕ. ຮະ ແທ້ຫວາ? ແທ້. ໄດ້ຈັກເດືອນແລ້ວ? ປະມານ 3-4 ເດືອນນີ້ແຫຼະ. ຄືດົນບອກເຮົາແທ້ ຄັນວ່າມີ. ເຮົາກໍບໍ່ຮູ້ ປະຈຳເດືອນເຮົາບໍ່ມາ 3-4 ເດືອນແລ້ວ. ອ້າວ ແລ້ວເຮົາຊິເຮັດແນວໃດ? ກໍບໍ່ຮູ້ຄືກັນ. ດຽວໄປຖາມພໍ່ແມ່ເບິ່ງ ອັນເປັນແນວໃດລະເຮົາຊິຮັບຜິດຊອບເອງ. ແຕ່ວ່າແນວນີ້ກໍໄຄແດ່ ເຮົາລະອຸກໃຈ. ໄປຖາມພໍ່ແມ່ເບິ່ງ. ດີແມ່ ສະບາຍດີພໍ່. ສະບາຍດີ. ພວກລູກມາຫຍັງ? ເຂົ້າໂຮງຮຽນແລ້ວຫວາ? ຍັງ ບໍ່ທັນພັກ. ບໍ່ທັນພັກ. ນ້ອງພາກັນມາຫຍັງ? ເຮົາມີເລື່ອງຊິບອກພໍ່ກັບແມ່. ເລື່ອງຫຍັງ? ເຮົາມີລູກກັບຊາຍ. ຫຶ? ພາກັນໄປເຮັດແນວໃດ? ຕອນໄປນະ ພໍ່ບອກແລ້ວເດ້. ລູກກໍຟັງພໍ່ຢູ່ຫວາຊັ້ນ? ເຮົາກໍຟັງ. ແລ້ວບັດນີ້ພວກລູກຊິເຮັດແນວໃດ? ລູກກະບໍ່ຮູ້ຄືກັນ. ເລື່ອງໂຮງຮຽນເດ ຊິພາກັນເຮັດແນວໃດ ຖ້າມີລູກແລ້ວ? ເຮົາວ່າຊິອອກຮຽນ ໃຫ້ຊາຍຮຽນ. ມັນບໍ່ເປັນຫຍັງດອກ ໃນເມື່ອມັນຜິດພາດໄປແລ້ວ ລູກກໍຊິຮັບຜິດຊອບເອງ. ພວກລູກເລືອກເອງເດ້ ພໍ່ສົ່ງລູກໄປຮຽນ ເອົາລູກໄປເຮັດຊະນີ້. ມີເຮັດແນວໃດກໍເຮັດຕາມລູກ. ຜູ້ໜຶ່ງຢູ່ ຜູ້ໜຶ່ງຮຽນ ມັນຄືບໍ່? ພວກລູກເຮັດແນວນີ້ລະ ວັນນີ້ພວກລູກຊິເຮັດແນວໃດ? ຊິໃຫ້ຜູ້ໜຶ່ງຮຽນ ຜູ້ໜຶ່ງຢູ່ຕົວະ. ແລ້ວເຮົາ ລູກຊິຮຽນເອງ ກໍໃຫ້ສຳເລັດຢູ່ບ້ານຖ້າ. ອັນພໍ່ແມ່ທາງນີ້ບໍ່ເຊື່ອ ກໍຊິໃຫ້ພໍ່ແມ່ລູກມາຂໍໄວ້ກ່ອນ. ລູກຮຽນຈົບແລ້ວ ລູກຊິມາຂໍ. ຊິເຮັດແນວໃດກໍເຮັດ ມັນເກີດແລ້ວເດ້. ຕອນໄປພໍ່ແມ່ກໍບອກລູກແລ້ວ ລູກຫາບໍ່ຟັງເດ້ ຊິເຮັດແນວໃດ? ລູກກະບໍ່ມີແນວຫຼາຍ ມີແຕ່ມາຕັ້ງຫົວພໍ່ກັບແມ່ ທີ່ເລືອກທາງຜິດ. ລູກກະບໍ່ມີຫຍັງຫຼາຍ ນອກຈາກຄຳຂໍໂທດພໍ່ແລະແມ່. ໃນເມື່ອລູກເຮັດຜິດ ລູກກະສົມຄວນ ລູກກະຕ້ອງຂໍໂທດພໍ່ແລະແມ່ທີ່ເຮັດໃຫ້ພໍ່ແລະແມ່ເສຍໃຈ. ລູກຂໍໂທດພໍ່ກັບແມ່ຫຼາຍໆ. ລູກກະຂໍໂທດແມ່ກັບພໍ່ຫຼາຍໆ ທີ່ເຮັດຜິດພາດໄປ. ບໍ່ເປັນຫຍັງດອກ ພໍ່ໃຫ້ອະໄພໄດ້ ບໍ່ຊັງບໍ່ກຽດລູກດອກ. ເມື່ອມັນເກີດຂຶ້ນແລ້ວໄດ້ເຫັນແລ້ວ ພໍ່ໃຫ້ອະໄພລູກໄດ້. ລູກກໍຄືກັນ ຮັກແພງກັນ. ຊັ້ນກະລູກຊິເມືອໄປສົ່ງຊາຍກ່ອນ. ຊັ້ນພວກລູກກະຂໍກັບບ້ານກ່ອນ ໄປລົມພໍ່ກັບແມ່ເບິ່ງ. ກະທາງຫຼັງເຂົ້າໃຈຂ້ອຍຫຼາຍເດີ້. ລູກກັບກ່ອນເດີ້. ເອົາ ຄ່ອຍໄປ ໄປກ່ອນເດີ້.